ໜ້າຕາຂອງລະບົບພວກເຮົາວ່າໂຕໜ້າບ້ານຂາຍເນາະ ກັບຫຼັງບ້ານ. ໂຕນີ້ແມ່ນລະບົບໂຕນີ້ມັນຈະດີແນວໜຶ່ງ ກ່ຽວ ມັນເປັນລະບົບທີ່ວ່າສາມາດໃຊ້ທາງເວັບອັນດຽວໄດ້ເລີຍ ສາມາດຕິດຂາຍໄດ້ເລີຍເນາະ. ແຕ່ວ່ານີ້ແມ່ນໜ້າຕາຢູ່ຫຼັງບ້ານ ສ້າງໂຕະສ້າງຫຍັງກະອັນດຽວກັນເນາະ ມັນກໍຈະບໍ່ໄດ້ມີຫຍັງຫຼາຍ. ແຕ່ເບື້ອງຫຼັງເພິ່ນຈະໃຫ້ເບິ່ງໜ້າຕາ ນີ້ແມ່ນຫຼັງບ້ານ ຫຼັງບ້ານເນາະ ນີ້ເນາະ ອັນນີ້ແມ່ນຫຼັງບ້ານ ຫຼັງບ້ານສ້າງໂຕະສ້າງຕ່າງກໍມີຫຼາຍເນາະ. ແຕ່ພວກເຮົາຈະມາເວົ້າເລື່ອງໜ້າຕາຂອງການຂາຍ ວ່າເພິ່ນຈະເຫັນໜ້າຜັງຂອງເຮົາມີແບບໃດແດ່ເນາະ. ອັນນີ້ພວກເຮົາຈະສ້າງຂຶ້ນມາລະ ສ້າງຂຶ້ນມາ ເຊິ່ງລະບົບໂຕນີ້ມັນດີໜຶ່ງ ມັນສາມາດກົດເຂົ້າໄປລິງໄດ້ເລີຍ ໂດຍບໍ່ຕ້ອງເຂົ້າທາງເວັບ ທາງໂປຣແກຣມ ມັນຈະເປັນເວັບໄຊເລີຍ. ຈຸດດີຂອງມັນຈະເປັນໂຕນີ້ເນາະ. ຫຼັງຈາກນີ້ຜັງຂາຍເນາະ ກໍຈະບໍ່ມີຫຍັງ ລາຍການເມນູ ອັນນີ້ກໍເມນູກໍຄືລູກຄ້າຮູ້ ກໍຈະມີປະເພດ ແຕ່ລະປະເພດສາມາດເລືອກໄດ້ເລີຍເນາະ ຈັດປະເພດໃດໄດ້ເນາະ ປະເພດຕຳ ປະເພດເຄື່ອງທະເລເນາະ. ໜ້າຕາຜັງໂຕນີ້ ໂຕະ ໂຕນີ້ມັນຈະມີໂຕະຫຍັງ ໂຕະອໍເດີບໍ່ ມັນຈະມີໂຕະທົ່ວ ໂຕະ A ໂຕະ B ໂຕະ C ເນາະ. ແຕ່ຕົວຢ່າງຄືລູກຄ້າຢາກຮູ້ວ່າການສັ່ງອາຫານແບບໃດເນາະ. ສົມມຸດວ່າເຮົາຈະເລືອກໂຕະ 13 ໂຕະ 13 ເຮົາສັ່ງອໍເດີອາຫານ ອໍເດີອາຫານກໍປົກກະຕິ ສົມມຸດເຮົາຊິຕຳຍຳ ຍຳສອງອັນ ເຮົາກໍໃສ່ສອງອັນນະ. ໝາຍເຫດກໍໄດ້ເລີຍ ໝາຍເຫດໂຕນີ້ແມ່ນເທສເນາະ ເຮົາຈະໃສ່ວ່າເທສ ເທສ ແຄດໄປ ຢືນຢັນໄປ. ອັນນີ້ແມ່ນຖືວ່າບັນທຶກມັກສົ້ມມັກຫວານກໍແລ້ວແຕ່ເນາະ ເຮົາກໍສາມາດເລືອກອາຫານໄປເລື້ອຍໆເລີຍເນາະ ເລືອກສອງ ເລືອກສາມ ເລືອກສີ່ ແລ້ວໄປສັ່ງເຄື່ອງດື່ມ ກົດເຂົ້າຄືເກົ່າ ຟັງຊັນເຄື່ອງດື່ມ ພວກເຮົາບໍ່ໄດ້ໃສ່ເຄື່ອງດື່ມເນາະ ກໍປົກກະຕິໃສ່ປີ້ງໃສ່ຍຳນີ້ ແລ້ວແຕ່. ຫຼັງຈາກນັ້ນກໍມີແຕ່ກົດສົ່ງຄົວອັນດຽວກັນ ແລ້ວລະບົບກໍຈະຢືນຢັນໄປໃຫ້. ຂັ້ນຕອນການເກັບເງິນກໍມີຈັ່ງຊີ້ ມີເງິນສົດເງິນໂອນຄືກັນເບິດ ອັນດຽວກັນເບິດເລີຍ ແຕ່ວິທີການມັນຈະຕ່າງກັນໜ້ອຍໜຶ່ງ ໜ້າຕາສີສົ້ມມັນ. ຮັບເງິນ ຮັບເງິນມາໂຕໃດແດ່ ມີໂຕນີ້ເນາະ ຮັບເງິນມາ ປຣິນເຕີມີໂຕໃດ ບິນມັນຈະເປັນປະມານນີ້. ຮັບເງິນ ມີເງິນສົດເງິນໂອນກໍໄດ້ເລີຍ ຫຼືວ່າຊິເຊບເງິນ ຊຳລະເງິນແບບເທື່ອລະໜ້ອຍກໍໄດ້. ສົມມຸດວ່າຊິຊຳລະເງິນຜ່ານເງິນໂອນ ໂຕນີ້ເຮົາລົງກົດເຂົ້າໄປລະ ກໍບໍ່ມີຫຍັງ ເຮົາສາມາດມາເບິ່ງລາຍງານໄດ້ເລີຍ. ໂຕນີ້ເຮົາກົດເຂົ້າເບິ່ງໄດ້ເລີຍ ເບິ່ງເຂົ້າໂຕນີ້ ເຂົ້າສາມຂີດ ເຂົ້າຜູ້ຈັດການໄດ້ເລີຍເນາະ. ແຕ່ວ່າໜ້າຕາເບື້ອງຂາຍມີແຕ່ທາງຜູ້ຈັດການເບິ່ງໄດ້ ຫຼືວ່າເຈົ້າຂອງຮ້ານເບິ່ງໄດ້ເນາະ. ເບິ່ງລາຍງານການຂາຍເນາະ ຂອງມື້ນີ້ເລີຍ ກໍຊິມີລາຍງານການຂາຍ ມີຫຍັງແດ່ເກີດຂຶ້ນຢູ່ນີ້ເນາະ. ມັນຈະອອກມາໃນໜ້າຕາເລີຍ ໜ້າຕາເປັນແບບເລີຍ. ນີ້ມື້ນີ້ວັນທີ 19 ເດືອນ 9 ເວລາເນາະ ຂາຍຫຍັງແດ່ ກໍສາມາດຕິກເຂົ້າໄປນີ້ໄດ້ເລີຍ. ໂຕນີ້ຊິປະມານນີ້ ເພາະວ່າໜ້າຕາຂອງພວກເຮົາ ມັນກໍຈະມີລາຍຮັບ ລາຍການຂາຍ ລາຍຈ່າຍ ລາຍຫຍັງຂຶ້ນເນາະ. ສິນຄ້າໂຕນີ້ມັນຈະມີລາຍລະອຽດຢູ່ເນາະ ເງິນສົດມີຫຍັງແດ່ ມັນຈະແຈ້ງລາຍລະອຽດການຂາຍ. ນີ້ມີໂຕທົດລອງຂອງເຮົາເນາະ ອັນນີ້ລາຍຈ່າຍ ລາຍຮັບໂຕໃດ ໂຕນີ້ມັນກໍຕ້ອງໄດ້ຈັດການ ການຈັດການເອງເລີຍເນາະ. ແລ້ວກໍມີໂຕະ ມີຕັ່ງ ເພີ່ມໂຕະ ເພີ່ມໂຕະກໍໄປເພີ່ມຢູ່ຫຼັງບ້ານນີ້ ເພີ່ມໄດ້ເອງເລີຍເນາະ. ໂຊນໃດເນາະ ຢຸດຂາຍບໍ່ ໂຕນີ້ມັນຈະມີລາຍລະອຽດເນາະ. ພາບລວມ ພາບລວມມັນກໍຈະມີເປັນກຣາຟິກໃຫ້ເນາະ ວ່າໄດ້ຂາຍຫຍັງດີ ຊິປະມານນີ້ເນາະ. ໂຕນີ້ໂຕະຕັ່ງ ອັນນີ້ມັນກັບຄືນມາບ່ອນໜ້າຕາຂາຍນີ້ແຫຼະ ເຮົາກໍຈະເຫັນໜ້າຕາການຂາຍ ຟັງຊັນຂອງເຮົາມີຫຍັງແດ່ເນາະ. ມັນກໍຊິປະມານນີ້ເຈົ້າ ມີແຕ່ສຶກສາເບິ່ງຕື່ມວ່າໂຕນີ້ມັນເໝາະກັບທາງຮ້ານບໍ່. ມັນຈະເປັນໜ້າຕາຈັ່ງຊີ້ ຕາມໂຊນສົ່ງ ສົ່ງເພິ່ນຫຍັງ ອໍເດີ ເຮົາຈະເວົ້າແລ້ວແຕ່ລາຄາເນາະ ຄ່າຂົນສົ່ງບວກເຂົ້າໄປ ເຮົາໄປຕັ້ງຄ່າເອົາຊື່ໆດອກ. ອັນນີ້ກໍຈະບໍ່ມີຫຍັງເນາະ. ອັນນີ້ມັນຖືກຊົ່ວຄາວ ຈັດໂປຣໂມຊັນເຂົ້າໄປໄດ້ເລີຍ. ໂອເຄ ຈະໃຫ້ລູກຄ້າເບິ່ງ ຊິປະມານນີ້.